ປະຕູມີ. ເຈົ້າ. ເປັນແນວໃດຕອນເຈົ້າມາເຫັນອັນແມ່ຕູ້ນີ້ທຳອິດ ເຈົ້າຄິດແນວໃດ? ມານຳ ບໍ່ແມ່ນຂອງ ອັນນີ້ແຫຼະ ມານຳພອນ ນຳອັນນີ້ ນຳໜອມ. ນຳໜອມ ນຳອັນນີ້ເນາະ. ມາຕອນມາເຫັນທຳອິດນີ້ ເພິ່ນຍ່າງມາພຸ້ນ ໄປຫຍັງ? ໂອ້ຍ ມາຫາສາວແພງນະ ແຕ່ວ່າບໍ່ໄດ້ ບໍ່ຮູ້ໄດ້ວ່າເພິ່ນເປັນຜູ້ສາວ. ໂອ້ ບໍ່ຈັກອີກວ່າເອື້ອຍຫ່ຽວເຮົາເປັນໂສດຊິໄປພົບ. ມື້ມາມື້ແລກນະບໍ່? ແທ້ໆກໍ ມື້ແລກຫັ້ນແຫຼະ ເຮົານັ່ງຢູ່ເງົາມ່ວງ. ຄິດວ່າເມຍເຂົາ. ໂອ້ ຄິດວ່າ ຄັນຊິເວົ້າເພິ່ນຢ້ານຖືກເມຍເຂົາເນາະ. ອໍ ຢ້ານຫຼົງມັກເມຍເຂົາເນາະ ເນາະ. ຄັກປານຫຍັງ. ແລ້ວເປັນຈັ່ງໃດບັດນີ້ ມາເຫັນແລ້ວປຶບ ວ່າລົດມັກໂລດບໍ່ ຕອນໄປພໍ້? ມັກແຫຼະ ໄດ້ຍິນວ່າຖາມ ຢ່າວ່າມັກແຕ່ປາກເດີ. ບໍ່ ຕັ້ງມັກອີ່ຫຼີ ບໍ່ໄດ້ວ່າມັກແຕ່ປາກ. ປາກບໍ່ໄດ້ເດີ. ຂ້ອຍເອົາຈິງເລີຍເນາະ ຕຸ. ຂ້ອຍໄໝເທົ່າໃດ. ເອົາແລ້ວ ຄັນວ່າມາຕົວະນີ້ໄໝແມ່ນບໍ່? ແມ່ນ. ໄໝຈັ່ງໃດ ຍັງບໍ່ໄດ້ມີຫຍັງ. ໂອ້ ແມ່ໃຫຍ່ຫ່ຽວລາວວ່າຄັນມາຕົວະນີ້ຊິໄໝໂລດໄດ໋ຕູ້ເອີຍ ບາດນີ້ນະ. ໂດນແຕ່ຄົນຕົວະ. ເຮັດຄັກໆໄດ໋ບາດນີ້. ລາວວ່າບາດນີ້ຄັນມາຕົວະ ມາເວົ້າມາວ່ານັ້ນແນວນີ້ ຂ້ອຍໄໝແທ້ແມ່ນບໍ່? ແມ່ນ. ໂອ້ ເຈົ້າຢ່າຄິດຢາກຕົວະລາວເດີ ລາວໄໝອີ່ຫຼີໄດ໋. ມີບໍ່ ອັນຄວາຍມາເສຍໃຫ້ລາວນັ້ນ? ມາເຫັນໜ້າທຳອິດໂລດມັກໂລດແມ່ນບໍ່? ມັກໂລດ. ຄ່ຳແລ້ວກໍອາບນ້ຳ ແລ້ວກໍພຸ້ນລະ ເຮືອນເຂົາ. ມານີ້ກໍຜ່ານມາຕາມທາງນີ້ກໍຫຼາຍຢູ່ ອັນແມ່ຍິງນີ້ກໍບໍ່ຄືລາວ. ກໍ ໂອ້ ກໍບໍ່ຄິດມັກແມ່ນບໍ່? ບໍ່. ໂອ້ ບໍ່ຄືວ່າ ບໍ່ ບໍ່ແມ່ນເວົ້າຄື ເວົ້າ ບໍ່ມາອັນນີ້ ແມ່ນວ່າເວົ້າຕົວຈິງໂລດນະ ຂ້ອຍນະ. ມາເຫັນແມ່ໃຫຍ່ນີ້ເພິ່ນໂລດ ຂຶ້ນມັກປຸບປັບໂລດແມ່ນບໍ່? ຄັກປານຫຍັງ. ໄປຫຼາຍບ່ອນກໍບໍ່ຄືຜູ້ນີ້ວ່າເຈົ້າ. ບໍ່. ຄັນຜູ້ນີ້ມາເຫັນເຈົ້າກໍຖືກໃຈແລ້ວບໍ່? ໂອ້ ຖືກແລ້ວ ຈັ່ງນັ່ງຮຽງນີ້ ຊັ້ນ ໂອ້ຍ ຄືວ່າຕາຈ້ອງໃຈຕະຫຼອດເຈົ້າ. ຈ້ອງໃຈຕະຫຼອດ. ໂອ້ຍ ບໍ່ນັ່ງຮຽງລະດອກ. ບໍ່ຕູ້ ໄດ້ເຫັນໜ້າເຈົ້າເທື່ອດຽວກໍມັກເລີຍແມ່ນບໍ່? ເຈົ້າ. ໂອ້ ແມ່ນແຫຼະ. ຄັນມັກກໍ ຕ່າງຄົນກໍຕ່າງເຫັນເທື່ອດຽວກໍຕ່າງມັກເລີຍເນາະ. ບໍ່ ອັນຢາກຖາມແມ່ໃຫຍ່ເດ້ ຕອນເຫັນພໍ່ຕູ້ມີທຳອິດນະ ແມ່ໃຫຍ່ເປັນຈັ່ງໃດ ຮູ້ສຶກຈັ່ງໃດ? ເຮົາບໍ່ຈັກໄດ້ວ່າຊິມາຫາວ່ານະ. ຄົນຜູ້ອື່ນນະ. ໄປນີ້ເດີເນາະ. ບໍ່ຈັກ. ແມ່ນ ລາວຮອດບໍ່ຈັກຊ້ຳມື້ນະ. ປົກກະຕິລາວປີ້ງໄກ່ກໍລາວນັ່ງຢູ່ຊື່ໆນະ. ຫຼືວ່າພໍ່ຕູ້ຮູ້ຈັກ ຢາກມາຈະໄພບໍ່? ໄພເດ້ກໍວ່າ ອ້າວ ບໍ່ເຫັນບ່າວຫຍັງ. ຄົງຈະຄົນບໍ່ຈັກກັນເນາະ. ໂດຍ. ກໍວ່າ ອ້າວ ເຈົ້າມາກັບບ່າວພອນ. ບໍ່ຮູ້ຊ້ຳນະວ່າຊິມາຫາຂ້ອຍນະ. ໂອ້ ກໍບໍ່ຈັກວ່າຄົນຜູ້ອື່ນ. ໂອ້ ອັນນີ້ ຄິດວ່າເຂົາໄປວຽກອື່ນເນາະ. ບໍ່ ຄິດແປກຕອນຕູ້ເຮົາ ຕູ້ມີເຮົານັ່ງ ອັນຕອນເຈົ້າປີ້ງໄກ່ລາວເບິ່ງຈົນບໍ່ໄດ້ຢຸດຫັ້ນເນາະ. ເຈົ້າວ່າເຈົ້າຄືເບິ່ງຂ້ອຍແທ້ວ່າຫັ້ນນະ. ຂ້ອຍກໍເຄີຍເຫັນ ຂ້ອຍກໍເບິ່ງແລ້ວເນາະ ຂ້ອຍກໍເບິ່ງແລ້ວ ລາວກໍເບິ່ງຂ້ອຍ. ຕ່າງຄົນຕ່າງເບິ່ງກັນເນາະ ເນາະ. ແມ່ນໆ ຄົນບໍ່ເຄີຍເຫັນກໍເບິ່ງ. ບໍ່ ຕູ້ມີນີ້ເບິ່ງພິລຶກລີ ເອື້ອຍແພງນີ້ ຖືວ່າລາວນີ້ຫຼົບແລ້ວບາດນີ້ ລາວເຂີນແລ້ວບາດນີ້ຕອນນັ້ນ. ເອື້ອຍຫ່ຽວ ເອື້ອຍຫ່ຽວ ເອື້ອຍຫ່ຽວນະ. ໂອ້ຍ ເອື້ອຍແພງ. ບໍ່ຖືກທຸກຄົນ ເອື້ອຍຫ່ຽວລາວປີ້ງໄກ່ຫັ້ນນະ. ບໍ່ແມ່ນຫ່ຽວ ອັນຢາກຖາມເຈົ້າ ເຈົ້າເຫັນທຳອິດນີ້ ເຈົ້າຄິດ ເຈົ້າຄິດມັກລາວບໍ່ ຫຼືວ່າຈັ່ງໃດ ເຫັນໜ້າທຳອິດນີ້? ບໍ່ໄດ້ມັກແລ້ວເນາະ ບໍ່ຈັກເນາະ. ບໍ່ວ່າຕອນເຫັນທຳອິດ ຕອນລາວເຂົ້າມາຖາມເຈົ້າ ຕອນເຈົ້າປີ້ງໄກ່ຫັ້ນນະ. ຄົນໄປຫາຊື້ໝູນະ. ຄືນາຍຫ້ອຍເນາະ ແນມເບິ່ງຄືນາຍຫ້ອຍເລີຍ. ໃຜນີ້ ບ້ານໃດເຂົາມາຊື້ໝູຊື້ໄກ່ ເຮົາວ່າຢາກຖາມ. ບໍ່ໄດ້ເຫັນເຈົ້າລະຢ່າເລີຍ. ໂອ້ ບໍ່ ແທ້ໆ ພວກເຈົ້າກໍມາຫາຊື້ໝູແມ່ເນາະ. ແນ່ ເຈົ້າມາຫາຊື້ໝູແມ່ຕິ. ຈັກນີ້ລະເນາະ. ບໍ່ ໝູເຖິກກໍບໍ່ເອົາເນາະຕູ້ເນາະ. ບໍ່ ເຈົ້າ ໝູເຖິກກໍບໍ່ເອົາອີກ. ເຫັນເນາະ. ບໍ່ແລ້ວ ວ່າ ໝູແມ່ຄະແນ ຍັງວ່າໄດ້ ອອກແມ່ແຜ່ລູກເນາະ. ເນາະ. ແມ່ນແຫຼະ. ແມ່ນໆ ໄດ້ລູກໄດ້ເຕົ້າ ມັນກໍດີແລ້ວວ່າ. ແມ່ໃຫຍ່ຫ່ຽວລາວພັດມີໝູແມ່ ເຈົ້າພັດມີໝູເຖິກ. ຄັກປານຫຍັງ. ບໍ່ມີໜຶ່ງໄດ້ນີ້ ບໍ່ມີໝູ. ບໍ່ ຄັນເອົາມາຊ້ຳກໍໄດ້ຂາແອວໄດ້ ໂຕໜຶ່ງໄດ້ເຂົາໃຫ້ໄດ້. ເຈົ້າ. ສະແດງວ່າ ເນາະ. ໂອ້ຍ ແມ່ໃຫຍ່ເຮົາເອງເຂີນມາດິ. ສະແດງວ່າຄູ່ນີ້ຫັ້ນ ຊຸຄົນຊຸບໍ່ຈັກກັນມາທຳອິດຫັ້ນ. ໂອ້ ເຈົ້າ ບໍ່ຄິດວ່າຊິມາພົບກັນແມ່ນບໍ່? ແມ່ນແລ້ວ. ໂອ້ ຜູ້ນີ້ກໍມາພໍ້ແລ້ວກໍຍັງບໍ່ຈັກວ່າຜູ້ສາວ. ບໍ່ແລ້ວ ບໍ່ຮູ້ຊ້ຳ. ຜູ້ນັ້ນມາພໍ້ແລ້ວກໍບໍ່ຈັກວ່າຜູ້ບ່າວຊິມາຫາ. ບໍ່ ບັດໄປພໍ້ກັນ ໂອ້ຍເນາະ ໄດ້ແຕ່ແນມເບິ່ງກັນ ໄດ້ແຕ່ແນມເບິ່ງກັນ. ຄັນຊິເວົ້າພັດຢ້ານລາງເທື່ອພັດລູກເຂົາເມຍເຂົາເນາະ. ແມ່ນແຫຼະ. ເຮົາກໍບໍ່ກ້າເດ້. ຊ່ຳນີ້ກໍມີລູກມີຜົວແລ້ວເນາະ. ຮູ້ຄືວັນນີ້ ໂອ້ຍ ມັນກໍຄັກປານຫຍັງ. ທາງຜູ້ສາວວ່າຢາກຖາມວ່າຜູ້ບ່າວຫາຊື້ໝູກໍບໍ່ຖາມ ຄິດໃນໃຈຊື່ໆ. ວ່າຖາມບໍ່ມີໝູຂາຍຫັ້ນລະ. ໂອ້ ລາວກໍອ່ານວ່າ ຄິດວ່າລາວໄປຊື້ໝູ. ລາວກໍອ່ານວ່າຄົນມາຫາຊື້ໝູນະ ຫາຊື້ໝູນ້ອຍ ບໍ່ແມ່ນທຳມະດາ. ແນວນັ້ນເຮົາຕອບອັນນີ້ ໂອ້ຍ ຢ້ານບໍ່ມີໝູຂາຍ ເຮົາບໍ່ ໃນໃຈນັ້ນເຈົ້າກໍຄິດວ່າເປັນນາຍຮ້ອຍເນາະ ແມ່ຕູ້ເນາະ. ແຕ່ເກົ່າກໍຈະມາຢູ່ນີ້ໆ ເລີຍໄດ້ໄປຖາມຂ້ອຍ ມີບໍ່ໝູ ມີບໍ່ເປັດ ເຮົາວ່າບໍ່ມີ. ແນວນັ້ນບໍ່ ຈັ່ງວ່າສົງໄສວ່າຄົນມາຫາຊື້ໝູ. ແມ່ນ ເຮົາບໍ່ຖາມ ຢ້ານບໍ່ມີໝູຂາຍ. ເຈົ້າ. ບໍ່ມີໄກ່ຂາຍ. ກໍບໍ່ຄິດຊະວ່າຊິເປັນຜູ້ບ່າວເນາະ. ອັນນີ້ນະ ອັນເຫັນເພິ່ນມາ ທີ່ວ່າເພິ່ນມາຫາຊື້ໝູແມ່ນບໍ່? ແມ່ນ. ແທ້ໆ ບໍ່ຮູ້ວ່າອັນເພິ່ນມາຫາຊື້ໝູຕົວແມ່ເນາະ. ນາຍຮ້ອຍຫາຊື້ໝູຕົວແມ່. ຫາໝູແມ່. ຄັກປານຫຍັງ. ດີແຕ່ບໍ່ເອົາໝູເຖິກມານຳເນາະ. ຄັນແມ່ນເອົາມານະ ໄດ້ຂາແອວແລ້ວເດ້ຫາ. ຄັກປານຫຍັງ. ເຈົ້າໝູພັນ ໝູພັນ ຫ້ອຍ ມັນກໍໄດ້ແນ່ແຫຼະ ໂຕພັນໃຫຍ່ມັນ. ມື້ນີ້ເຂົາບໍ່ມາດອກ ມືດຝົນວ່າ. ອໍ ມື້ນີ້ບໍ່ມາແມ່ນບໍ່? ບໍ່ ມື້ນີ້ບໍ່ຄິດອັນວ່າຜູ້ບ່າວຊິມາຫານີ້ ບໍ່ຄິດເລີຍບໍ່? ບໍ່ໄດ້ຄິດວ່າບໍ່ຈັກເນາະ. ບໍ່ມີໂທລະສັບນີ້ຄືຊຳວ່າຫູໜວກເລີຍ. ໂອ້ ຊຳຄົນຫູໜວກເນາະ ບໍ່ຈັກຫຍັງ. ໂດຍ. ອະລີໄດ້ ບໍ່ມີໂທລະສັບ. ໄປລ້ຽງງົວແບບທຳມະຊາດແມ່ນບໍ່? ແມ່ນ. ໂອ້ ຄັນບໍ່ເຫັນບັກນ້ອຍເຂົາບໍ່ຈັກຊ້ຳ. ໂອ້. ນ້ອຍວ່າ ມານີ້ ມານີ້ ຈະມາແຕ່ໃສວະ? ໂອ້ ຂ້ອຍມາແຕ່ຍ່າຍງົວ. ອ້າວ ໄປໃສ? ມານີ້ນາ ຂ້ອຍເອີ້ນແລ້ວ ມີວຽກແລ້ວ. ໂອ້ ໂອ້ ເອໄປ ຂຶ້ນ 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 ຂຶ້ນລົດ. ໂອ້ ໄປເລີຍ. ໄປແລ້ວໄປເຫັນຜູ້ບ່າວໂລດ ເປັນຈັ່ງໃດບາດນີ້? ກະຄຶດມາກ ດີໃຈເນາະ. ບໍ່ໄດ້ເຫັນຫຼາຍມື້ແລ້ວເນາະ ຄິດຮອດແລ້ວເນາະ. ແມ່ນ. ຈັກແຫຼະ ຈັກເພິ່ນ ຈັກວ່າເພິ່ນບໍ່ຄິດຮອດກໍບໍ່ຈັກ. ຄິດຮອດແລ້ວຈັ່ງເວົ້າເນາະ ຈັ່ງແນມໜ້າກັນ. ໂອ້ຍ ໂອ້ ຄັນບໍ່ຄິດຮອດໃຜຢາກຫຼຽວໄປຫຼຽວມາ. ເຕັມໃຈເວົ້າໄດ້ຈັ່ງເວົ້າ ຖ້າບໍ່ເຕັມໃຈບໍ່ໄດ້ເວົ້າເດີ. ຖືວ່າລາວເອົາແລ້ວແມ່ນເອົາແທ້ເລີຍເນາະ. ເອົາ. ໂອ້ ເປັນຈັ່ງໃດຕູ້ ເຮົາເປັນຈັ່ງໃດ? ຜູ້ສາວວ່າມັກອີ່ຫຼີ ຊິເອົາອີ່ຫຼີໄດ໋. ໂອ້ ມັກກໍເອົາແຫຼະ ເອົາແຫຼະ. ຄັນວ່າມັກ ບໍ່ໄດ້ເມືອເຮືອນເຈົ້າເດ້. ຕ້ອງມາສູ່ເອື້ອຍຫ່ຽວເຮົາເນາະ. ແມ່ນ. ແບດນັ້ນ. ແຕ່ວ່າຄັນເອົາກໍເຈົ້າບໍ່ໄດ້ເມືອເນາະ ແມ່ເນາະ. ບໍ່ໄດ້ເມືອແລ້ວ ລູກເຮົາບໍ່ໃຫ້ເມືອແລ້ວ. ມັນ ຖືວ່າບໍ່ມີໃຜຢູ່ ຢູ່ພີ້ເນາະ. ແມ່ນ. ອໍ ຖ້າຊຸດກັບເຮົາຢູ່ນຳລູກຫຼານ ເບິ່ງລູກຫຼານເອງຫັ້ນນະ. ອໍ ແມ່ກໍຈະຕາຍ. ໂດຍ. ເຮັດນານີ້ກໍຢາກອອກຈາກເຈົ້າ ຍາກຢູ່ ຂ້ອຍມື້ອອກມື້ບໍ່ມື້ຢາກ ລາວວ່າໂຊອີແຖວນີ້ ໄປຊ່ອຍ ໄປຊ່ອຍເຂົາບໍ່? ແມ່ນ. ອໍ ໄປຊ່ອຍ ມັນກໍບໍ່ສະບາຍຫັ້ນນະ. ໂອ້ ແລ້ວອັນເວົ້າງ່າຍໆ ຄັນຢູ່ນຳລູກນຳຫຼານເນາະ ຢູ່ເບິ່ງລູກເບິ່ງຫຼານວ່າຊີ້ຊະ. ແມ່ນ. ຄັນວ່າເອົາລູກເອົາຜົວກໍໄປຢູ່ນຳລູກນຳຜົວບໍ່ໄດ້ເນາະ. ຢາກໃຫ້ເພິ່ນມາຢູ່ນຳ ເອງ ກໍຈະຢູ່ເຮືອນເຂົາ ເຮືອນໝູ່ແມ່ເຂົາ. ແມ່ຕາຍປະ ພໍ່ຕາຍປະຫັ້ນນະ. ຄິດສະຫຼາດຫັ້ນແຫຼະ ໂຕບໍ່ມີພໍ່ມີແມ່. ໂດຍ ໂດຍ ໂດຍ. ແມ່ເຖົ້າກໍບໍ່ມີພໍ່ບໍ່ມີແມ່ເນາະ. ໂດຍ. ໂດຍ ເບິ່ງແຍງກັນເຮັດແນວໃດ. ຕູ້ມີຄືກັນແລ້ວ ລາວກໍບໍ່ໄດ້ມີໃຜ ໄດ້ຢູ່ຜູ້ດຽວ. ເນາະ ຢູ່ຜູ້ດຽວຄືກັນ. ມີແຕ່ຄົນບໍ່ມີເນາະ. ໂສດ ໂສດດຽວນະ ເວົ້າຊັ້ນນະ ຢູ່ຜູ້ດຽວ. ມີແຕ່ຄົນໂສດຄືກັນ. ເອົາກໍດີ. ເອົານີ້ ໂອ້ຍ ຂ້າພະເຈົ້າເຫັນຫຼານ ໜຸ່ມນານອນໜາວນະຜູ້ນີ້ນະ. ເຈົ້ານະເປັນໜຸ່ມນານອນໜາວ. ຄັກປານຫຍັງ ຫຼານຫັ້ນນະ. ອໍ ຫຼານກັບນິຊາວ ວ້າ ມີແຕ່ເຂົາເຈົ້າກົວໄປໝົດແລ້ວ ຫຼານໃຫຍ່ໝົດແລ້ວ. ອໍ ອັນນີ້ລູກຜົວເຂົາມີໂທລະສັບຄູ່ມືເນາະ. ມີໝົດເຂົາເຈົ້າຫັ້ນ. ຂ້ອຍນີ້ແຫຼະຍັງທຸກ ກໍຈະເຫັນ. ກະອົດໄປກ່ອນເອື້ອຍ ບາງເທື່ອເຮົາກະຍັງບໍ່ຈັກວ່າບັ້ນໜ້າ ບາງເທື່ອເຮົາກະຊິມີຄືກັນ ຢູ່ນຳຄວາມພະຍາຍາມນີ້ແຫຼະ. ຄົນເຮົານີ້ກໍບໍ່ແນ່ນອນ. ບາງເທື່ອເຮົາຊ່າງມີຄອບມີຄົວ ເຮົາກໍອາດຈະເປັນໄປຂ້າງໜ້າ ກໍຍັງບໍ່ຮູ້ເທື່ອ ເວົ້າວ່າຊັ້ນແຫຼະ ຄົນເຮົານີ້ ເພາະວ່າຊ່ວງນີ້ເຮົາກໍບໍ່ມີຄອບບໍ່ມີຄົວ ເປັນແບບນີ້. ລູກກໍຜູ້ດຽວເນາະ ລູກກໍຜູ້ດຽວ. ເຂົາກໍງຶດໄດ້ໝົດປານ ເຂົາວ່າ ຍັງແຕ່ເຈົ້າແຫຼະທຸກ. ບໍ່ມີຫຍັງ ນ້ຳຊິອາບກໍບໍ່ມີ. ເຮັດໄດ້ ນ້ຳຊິກິນກໍບໍ່ມີ. ມັນຄົນເຮົາເກີດມາມັນກໍບໍ່ຄືກັນນະໂຕເອີຍ ເຮັດແນວໃດ? ເຊັ່ນເຊື່ອກໍໝູ່ໃຫ້ ໝູ່ຊື່ໃຫ້ ລູກຫຼານ ເນາະ ຜູ້ລະພື້ນ ຖືວ່າເຂົາຄິດເຫັນເນາະ. ແຕ່ວ່າຄືເວົ້າແລ້ວ ເພິ່ນຜູ້ທຸກກວ່າເຮົາກໍມີເອື້ອຍເອີຍ. ບາງເທື່ອເຈົ້າຊ່ຳນີ້ ເພິ່ນຜູ້ທຸກຈົນບໍ່ມີຫັ້ນບ່ອນຊິຢູ່ ເວົ້າວ່າຊັ້ນແຫຼະ ກວ່າເຮົາອີ່ຫຼີ ບາງເທື່ອກໍເຄີຍເຫັນຢູ່. ເຂົ້າຂາດແລງແກງກອດໝໍ ເວົ້າວ່າຊັ້ນ ແຕ່ເຮົາຊ່ຳນີ້ເຮົາກໍຕ້ອງສູ້ໄປ. ໄປນຳໝູ່ກໍອາຍໄດ໋ ຫາກແນວວ່າໝູ່ຊວນໄປເນາະ. ແມ່ນຄວາມ ບັດໄປບັດບໍ່ມີເງິນ ໂຕເງິນແສນໜຶ່ງຫັ້ນ ຊັ້ນກໍ 50 ບໍ່ຫັນໄປລະໂຕເອງ. ເຂົາເຈົ້າປັນເງິນເປັນລ້ານ 2 ລ້ານເນາະ. ອໍ ຄັນໄປມັນໄປນຳເຂົາ ສາວແພງນີ້ມາທາງນັ້ນ. ໂອ້ ໃສ່ໄປນຳສາວແພງເນາະ. ແມ່ນ. ໂອ້ ແບບໝູ່ສະໜິດ ເວົ້າວ່າຊັ້ນແຫຼະເນາະ. ແມ່ນ. ຄັກໆໆໆ ບັດນີ້ຄູ່ຮູ້ຄູ່ຮັກ ຖືວ່າເຮົາກໍໄປນຳຜູ້ສະໜິດ ເຮົາກໍຍັງໄຄເນາະ. ໄປນຳຜູ້ອື່ນບັດຍັງໝູ່ເວົ້າຄວນ. ມີແຕ່ຕອບວ່າມັກຢ່າງດຽວ ຜູ້ສາວເນາະ. ຄັນໄປນຳອັນນັ້ນ ຄົນທີ່ວ່າເຮົາບໍ່ລຶ້ງບໍ່ເຄີຍ ເພິ່ນຢ້ານເພິ່ນເວົ້າໃຫ້ເຮົາແມ່ນບໍ່? ເພິ່ນຢ້ານເພິ່ນເວົ້າໃຫ້ເຮົາວ່າ ເຮົານັ້ນໄປອາໄສກິນນຳເພິ່ນ. ແມ່ນ ໃນນັ້ນແຫຼະເຮົາຈະບໍ່ຫັນໄປ. ເວົ້າງ່າຍໆວ່າເຮົານີ້ໄປຫາຕູດເພິ່ນວ່າຊີ້ຊະເນາະ. ຫາກໝູ່ໃຫ້ກໍກິນ ໝູ່ບໍ່ໃຫ້ກໍຢ່າ ໄປນຳ ໂດຍ ເນາະ. ໂດຍ ແມ່ນລະ. ເຮົາບໍ່ຫັນ ອັນນີ້ຄືແບບ ເຮົາເວົ້າ ແມ່ຕູ້ເພິ່ນເວົ້າຄວາມຈິງ ອັນນີ້ໃຫ້ຕູ້ນີ້ຟັງ ໃຫ້ພີ່ນ້ອງ FC ຟັງ ແບບຊີວິດຕົວຈິງນະ ວ່າຊີວິດມັນເປັນແນວນີ້ ເຮັດແນວໃດ ຊີວິດຂອງເອື້ອຍຮຽວ ເວົ້າວ່າຊີ້ແຫຼະ. ຄັນບໍ່ມີເຂົ້າກໍແລ່ນໃສ່ເຮືອນສາວແພງ. ໂດຍ ຄັນມີວຽກມີງານໄປກ່ຽວໃສ່ລາວເຂົ້າເນາະ. ໂດຍ ໂດຍ ເຮັດວຽກໃສ່ເຈົ້າ ກິນນຳກັນ ສຸກດິບຢູ່ນຳກັນຫັ້ນນະ. ໂດຍ ບັດຜູ້ອື່ນບັດບໍ່ຫັນໄປເນາະ. ໂດຍ ແມ່ນບໍ່? ກໍໄດ້ແຫຼະ ຄົນບໍ່ມີຄືກັນ ກໍໄປນຳກັນ. ໂດຍ ບັດບໍ່ໄດ້ໂດຍທົບກັນອີກເດ້. ບາງຄົນບັດເຫັນເຮົາບໍ່ມີ ບັດບໍ່ສົນໃຈຫັ້ນນະເນາະ. ບາງຄົນເຂົາກໍບໍ່ເລືອກ ເຂົາກໍບໍ່ເລືອກ ຫັ້ນໝູ່ເວົ້າແລ້ວເດ້. ບໍ່ ບາງຄົນເຂົາກໍເຫັນເຮົາທຸກ ໝູ່ບໍ່ຢາກວົນໃດ. ແມ່ນແນ່ນອນ. ໂດຍ ແຕ່ອັນນີ້ແບບວ່າເຂົາບໍ່ລັງກຽດເຮົາ ເຮົາກໍເຂົ້ານຳໝູ່ໄດ້. ໂອ້ ຊັ້ນໝູ່ເບິ່ງເຮົາ ມີຫຍັງກໍກິນນຳກັນ ໝູ່ກໍຊື້ໃຫ້ກິນ. ແຕ່ວ່າຂ້ອຍມີກໍຂ້ອຍເອົາຄືກັນ ແຕ່ວ່າຢ່າເອົາກໍຢ່າເອື້ອຍຊີ້ນະ. ເຂົາກໍຄິດເຫັນເນາະ. ແມ່ນ ກິນນຳກັນ ເຮົາກໍຄິດເຫັນນັ້ນນະ ໄປນຳໝູ່ແລ້ວບໍ່ຫັນຜູ້ອື່ນ. ໂດຍ ໝູ່ເວົ້າຄວນແລ້ວບໍ່ຫັນໄປ. ໂດຍ ເຮົາບໍ່ມີເນາະ. ແມ່ນໆ ຄັນນ້ຳກິນກໍບໍ່ມີ ກໍໄປກິນເຮືອນເຂົາເຈົ້າ ເຂົາເຈົ້າໃຫ້ບອກໃຫ້ໄປ ໄປ ໝູ່ຢູ່ນຳກັນເນາະ. ແຕ່ວ່າຂ້ອຍເປັນມາຫ່າງໄດ໋ ແຕ່ວ່າຕົກໃນນີ້ຄົບເຂົາເຈົ້າໄປເລີຍໆ ຂ້ອຍ. ຕະກີ້ກໍໄປຢູ່ນຳແມ່ລາວ ຈັກວ່າແມ່ລາວຊື້ນັ້ນຊື້ນີ້ໃຫ້ກິນ ເຮັດກິນໃຫ້ຢູ່ໃຫ້ກິນນີ້ບໍ່ເປັນໃຈເນາະ. ເຮົາຄິດອີ່ຕົນເນາະ ເຮົາບໍ່ມີເນາະ. ລູກເຮົາໃຫຍ່ນີ້ ເຂົາເຈົ້າສະຫວ່າງແດ່ ໄຄແດ່ໄດ໋. ເອື້ອຍນ້ອງບໍ່ປະມາດ ເຂົາໃຫ້ດອກ ເຂົາຢູ່ເຮືອນເຂົາເນາະ. ແມ່ນແຫຼະ. ລູກເຂົາກໍໃຫຍ່ໝົດແລ້ວ. ໂດຍ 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 ນີ້ເຂົາມີກໍເຂົາໃຫ້ ເຂົາບໍ່ມີເຂົາກໍຢູ່ຫັ້ນ ເຈົ້າບັດແລ່ນໃສ່ນີ້ຫັ້ນ ແມ່ນບໍ່? ໂດຍ ຂ້ອຍຊິບອກຈ້ະ ອັນນີ້ຄືແມ່ຕູ້ຮຽວເພິ່ນເນາະ ເວົ້າຊີວິດຕົວຈິງຫັ້ນນະ ຊີວິດຈິງນີ້ໃຫ້ FC ຟັງ ໃຫ້ພໍ່ຕູ້ມີນີ້ຟັງ ຮັບຟັງນຳກັນ ຖືວ່າຕູ້ ວ່າມັນເປັນແນວນີ້ ມັນເປັນແນວນີ້ ຊີວິດຂ້ອຍນີ້ ເຈົ້າຊິຮັບໄດ້ບໍ່ ຫຼືວ່າແນວໃດ ຊີວິດນີ້ ຄວາມລຳບາກຄວາມທຸກນີ້ນະ. ເຈົ້າ ວ່າຕູ້ມີໄດ້ເປັນແນວໃດ ກໍບໍ່ຕ່າງກັນບໍ່ຕູ້ ກໍບໍ່ຕ່າງຈາກເພິ່ນເລົ່າມາບໍ່ ຊີວິດເຈົ້ານະເປັນແນວໃດ? ເຈົ້າ ຄອບຄົວເຈົ້ານະເປັນແນວໃດ? ເນາະ ເຈົ້າ.